Five, four, three, two, one. ສຳລັບການສະແດງສິລະປະໃນຄັ້ງທີ 5 ຄື ມຊ ທວດເນາະ. ໃນທາງຫຼັງຂອງເວທີກໍຄືນັກສະແດງສິລະປະ ແລ້ວກະມາທາງໜ້າ ຄົນ ແດ່ຈັກໜ້ອຍເນາະ. ສຳລັບ ມສທ ເປັນແນວໃດ ງາມບໍ່? ຂໍສຽງດັງໆອີກເທື່ອໜຶ່ງ. ເຈົ້າ ຂໍລອຍຍິ້ມແດ່ເດີ ທາງໜ້າເດີ ຈະຖືກໃຈກຳມະການ ສຳລັບທ່ານຜູ້ຊົມກໍຫຼາຍຢູ່ເນາະ ພໍສົມຄວນ. ເອົາ ອາຈານ ເຂົ້າສູ່ລາຍການຕໍ່ໄປ. ສະບາຍດີ. ໂຮງຮຽນງາມ ນາມມະນຸດດີ ມີວິໄນ ຮ່ວມໃຈກັນບຸກບັນສູ່ ສອນດີ ຮຽນເກັ່ງ ເສັງໄດ້ ນຳໃຊ້ເປັນ. ເຈົ້າ, ສຳລັບບົດຟ້ອນລຳກະເລີຍ ທີ່ໂຮງຮຽນ ມສ ສະຂຶນ ໄດ້ນຳເອົາມາສະແດງ ໄດ້ເວົ້າເຖິງວິຖີຊີວິດຊາວນາຂອງຄົນຍຸກເກົ່າ ທີ່ໄດ້ນຳມາສະແດງໃຫ້ຄົນສະໄໝໃໝ່ໄດ້ຮູ້ໄດ້ເຫັນ. ຈາກນັ້ນ ຂໍເຊີນບັນດາແຂກຜູ້ມີກຽດທຸກທ່ານ ຮັບຊົມການສະແດງສິລະປະຂອງໂຮງຮຽນ ມສ ສະຂຶນ ໄດ້ເລີຍ. ຂໍຮຽນເຊີນ. ເອົາ ຜ່ານພົ້ນໄປ ມສ ສະຂຶນເນາະ ເປັນແນວໃດ ງາມບໍ່? ສຽງດັງໆແດ່. ເຈົ້າ ນີ້ວິຖີຊີວິດຊາວລາວເນາະ ແຕ່ສະໄໝກ່ອນໆເນາະ ຄຸມື້ນີ້ກະວິຖີຊີວິດກະຍັງເໝືອນເດີມຢູ່ ແຕ່ວ່າຫັນໃສ່ທາງອິເລັກໂຕຣນິກເນາະ ທີ່ທັນສະໄໝ ຊິເປັນທາງລົດບໍ່ ຊິເປັນທາງດ້ານຕ່າງໆເນາະ ເຂົ້າມາ ນີ້ແຫຼະ. ຈົບລົງໄປສຳລັບ ມສ ສະຂຶນເນາະ ກະມີຄົນບ້ານບໍ່ເອັງເຈົ້າຢູ່ນຳ. ເອົາ ເປັນອາຈານລາຍການເນາະ ປະເພດທີໜຶ່ງຜ່ານພົ້ນໄປເນາະ ອາຈານເນາະ ເຈົ້າ. ສຳລັບສະແດງສິລະປະກໍຈົບລົງໄປເນາະ ແຕ່ວ່າຈະມີການສະແດງຮ້ອງເພງ. ເຈົ້າ ບຸນທຸງ ບຸນທຸງ ອາຈານເອົາ ກໍມາເບິ່ງເບື້ອງຫຼັງຂອງນັກສິລະປະເນາະ ຢູ່ໜ້າຫຼັງເວທີ. ຄູອາຈານເພິ່ນ ແລ້ວກໍນັກ ເຈົ້າ ໄປທາງພຸ້ນເນາະ ນະ ເພິ່ນຕຽມສະແດງສິລະປະ. ເຈົ້າ ຈອນສັນ ຂໍສຽງດັງໆ ຕົບມືຕ້ອນຮັບຈອນສັນແດ່. ອັນນີ້ກໍຄື ເນາະ ມາໃນ ນັກຮ້ອງປະຈຳ ກີຕາໂປ່ງເນາະ ສົດໆເນາະ ເຈົ້າ. ເອົາ. ເອົາ ອາຈານ ອໍ ລູກເດັກໃນຮ້ານດົນຕີເນາະ ເພິ່ນ ຂໍແຈກຈານ ເຈົ້າ. ຂໍເຊີນທຸກທ່ານຊົມຮັບຟັງໄດ້. ມີແຕ່ຫົກລາຍການນະ ມີແຕ່ໄລຟ໌ສົດເລີຍ ບົດຟ້ອນມີຫົກລາຍການ ເຮົາລືມບໍ່ຕ້ອງຕີເລີຍ. ໜ້າເຫຼືອງຢູ່ນີ້ ນຶກວ່າເບິດ. ເປັນແນວໃດ ງາມບໍ່? ສຽງດັງໆເດີ. ເຈົ້າ ເນາະ ອັນນີ້ຄຳລຳສີ່ຈັງຫວະຂອງແຂວງສະຫວັນນະເຂດເນາະ ເປັນມໍລະດົກເນາະ ທາງແຂວງເຮົາເນາະ ສືບທອດກັນມາແຕ່ສະໄໝບູຮານ ຊິເປັນລຳກອນສະຫວັນບໍ່ເນາະ ຊິເປັນລຳ ນພໍ່ ເຈົ້າ ເປັນ ມສ ເຈົ້າພາບເນາະ ອາຈານເນາະ. ແມ່ນແລ້ວ ເຈົ້າ ເປັນແນວໃດ ພ້ອມຫຼືບໍ່? ເຈົ້າ ເອົາ ຂໍສຽງດັງໆແດ່. ດົນຕີມາຊ້າແດ່ຈັກໜ້ອຍ. ເຫັນບັກສັນບໍ່? ສຽງດັງໆໃຫ້ ມສ ທວດແດ່. ເຈົ້າ ເນາະ ເອົາ ຖືວ່າລາຍການບົດຟ້ອນເນາະ ຖືວ່າເດີນທາງມາຮອດກະເປັນເກືອບຮອດລຳດັບທີສຸດທ້າຍເນາະ. ກະຊັ້ນຂໍເຂົ້າສູ່ລາຍການທີ 17 ເນາະ ສຳລັບບົດຟ້ອນອາຈານເນາະ. ເຈົ້າ. ມສ ຫົວໜ່ວຍ ລາຍການທີ 17. ດິນດຳນ້ຳຊຸ່ມ ມີກຸ່ມວານອນ ຂໍ ເມືອງຈຳພອນ ດິນດຳນ້ຳຊຸ່ມ ມີກຸ່ມວານອນ ຄອນສະຫວັນ ສຽງລຳອ້ອຍອິນ ຖິ່ນທະລາ ແຫຼ່ງປາຝາ ອູ່ປາອູ່ເຂົ້າ ຄຳພີເຄົ້າ ອັ່ງຫໍໄຕ ປັ້ນໝໍ້ໄຫ ທໍ່ແຜ່ນຜ້າ ແດນຜູ້ກ້າ ພໍ່ກະດວດລືນາມ. ດຽວນີ້ນາງຮັກໃຜບໍ່ທັນໄດ້ ຄວາມຮັກບໍ່ຢາກມີ ລໍອີກ 2-3 ປີ. ເຈົ້າ ກໍຈົບລົງໄປເນາະ ສຳລັບການສະແດງສິລະປະວັນນະຄະດີຂອງປະຈຳເມືອງຈຳພອນ ຫຼືວ່າໃນກຸ່ມຫົກໂຮງຮຽນ ເພິ່ນໄດ້ຈັດຂຶ້ນໃນໂຮງຮຽນບຶກຖົງເນາະ ເມືອງຈຳພອນ ແຂວງສະຫວັນນະເຂດ ຂອງເຮົາກໍໄດ້ຈົບລົງໄປ.